າມັນແຫ້ງແລ້ວ ຜົງກຸ້ນໆແລ້ວແມ່ນບໍ່? ເຮົາແກະນະ. ແມ່ນ ມັນເຮົາໃນຕາ ເຮົາໃນດັງມັນ. ໄດ້ຫຼາຍກິນກໍໄດ້ເນາະ. ຈັກແລ້ວ ບໍ່ເຄີຍກິນ. ໄປສົງພະຢູ່ບໍ່ປີນີ້? ແມ່ບໍ່ໄດ້ເຄີຍໄປລູກເອີຍ. ສຸຂະພາບແຂງແຮງ ສັກທີປີໃໝ່ລູກເອີຍ. ໂດຍ ໄປຊ້ອນຫາພືດມານຳເນາະ. ໄດ້ບໍ່? ໄດ້ ໄດ້ເພິ່ນນະ ຄູຫອຍ. ສະບາຍດີທຸກຄົນເນາະ ສະບາຍດີໃນຍາມທ່ຽງໆ. ຕອນນີ້ວາລັດເດີນທາງມາຮອດບ້ານນ້ຳມີ ເມືອງວິລະບູລີ ແຂວງສະຫວັນນະເຂດເນາະ. ໝູ່ບ້ານນີ້ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າຜູ້ໄທ ແລ້ວກະຊົນເຜົ່າບາຣູປົນກັນເລີຍເດ້ທຸກຄົນເດີ. ເປັນໝູ່ບ້ານກາງຫຸບເຂົາເນາະ ກາງພູກາງຜາ ອີກໝູ່ບ້ານໜຶ່ງ. ໝູ່ບ້ານນີ້ຫ່າງຈາກຕົວເມືອງວິລະບູລີມາປະມານ 25 ກິໂລແມັດນີ້ແຫຼະ ໄກເຕີບໄດ໋ທຸກຄົນເດີ. ເປັນໝູ່ບ້ານທີ່ວ່າມີວິວທິວທັດທຳມະຊາດທີ່ສວຍງາມເນາະ. ດຽວລັດຈະພາທຸກຄົນຍ່າງເລາະຂຶ້ນໄປເທິງພູພຸ້ນ. ມັນມີຈຸດຊົມວິວດອກຢູ່ເທິງໆ ແລະເຮົາຈະແນມເຫັນທາງລຸ່ມແຖວນີ້ນີ້ ເປັນແບບຈະຄືໝູ່ບ້ານນັ້ນຢູ່ໃນກາງສະໜາມຟຸດບອນ ສະໜາມເຕະບານເລີຍນະ. ແດດແຮງນະມື້ນີ້ ແຕ່ວ່າມັນບໍ່ໄດ້ໜາວ ບໍ່ໄດ້ຮ້ອນ ອາກາດອົບອຸ່ນດີ. ເຜີໆໜາວອີກ ຂີ່ລົດມາເມື່ອກີ້ນີ້. ວານນີ້ຖືວ່າໜາວແລ້ວ ວານນີ້ຫາແສງແດດໄດ້ຍາກ. ເຮັດຫຍັງຢູ່? ໂອ້ ເຂົາກຽມກ້າມັນຕົ້ນ ຊິໄປປູກເນາະ. ເຮັດຫຍັງຢູ່ນີ້? ຫຼາຍແທ້ນ້ອຍຢູ່ນີ້. ເຮັດຫຍັງຫຳ? ສອງ ສີ່ ຫົກ ເຈັດຄົນ. ຊິໂຕພາກັນເຮັດຫຍັງ? ກິນເບຍບໍ່? ຢ້ຽມໝໍນີ້ ປົບຢ້ານເນາະ ໂຕຢ້ານກ້ອງໂຕເນາະ. ບ້ານຍາວໄປຕາມອັນນັ້ນ ທາງຕົວນີ້ເລີຍ ແລ້ວກໍມີພູຜາອ້ອມຮອບ. ແສງແດດເລີ່ມຕາຂະໜາດ ແຕ່ວ່າບໍ່ຮ້ອນເລີຍ ບໍ່ໄດ້ຮ້ອນ ອາກາດເຢັນໆ ລົມພັດວິດໆຢູ່. ມື້ນີ້ໄຄໆໃນອຸນຫະພູມອຸ່ນໆຂຶ້ນມາ ເມື່ອວານນີ້ ໂອ້ ຄ່ອນຂ້າງວ່າໜາວເດ້ ນ້ອງເອີຍ. ເດ້ ເຮົາສັງເກດເຫັນພູ ພູໜ່ວຍນີ້ນີ້ ເຂົາຂຸດຄົ້ນຫີນ ເປັນຫີນທີ່ງາມຫຼາຍເດ້ທຸກຄົນເດ້. ບໍລິສັດຂອງຫຍັງນີ້ແຫຼະ ເຂົາຂຸດຄົ້ນຢູ່ຟາກນັ້ນ ຂຸດຄົ້ນເອົາຫີນ ເອົາໄປເຮັດຫີນກໍ່ສ້າງ ເປັນຫີນທີ່ງາມ ຫີນເກຣດເອຄັກແນ່ເລີຍ. ບັນຍາກາດ ໂອ້ ນີ້ແປນຄັກອີ່ຫຼີເນາະ. ຫົວເສຍຫຍ້າຫຍັງເປັນເຂດຈັ່ງນັ້ນນະ ເຮົາໄດ້ເຮົາດີແທ້ໝໍນີ້. ໄປຮອດຫວຽດນີ້ພຶກແລ້ວ ເຂົາລົກຄົນ. ສະບາຍດີພໍ່ເຖົ້າ ເຮັດຫຍັງແປນເຕີຢູ່ບ່ອນຫັ້ນນະ? ຢູ່ກົກກະທັນນະ ເຈົ້າເຮັດຫຍັງ ເສຍຫຍ້າເຮັດຫຍັງຢູ່ຫັ້ນນະ? ປັກ ເຮັດເລົ້າເຂົ້າ. ຢູ່ຕັ້ງເລົ້າເຂົ້າໃນຫັ້ນ. ນັ້ນແຫຼະ ຕັ້ງເຮືອນຢູ່ສູງຄັກເນາະ ຢູ່ເທິງພີ້ເນາະ. ຄັກ ຄັກເນາະ ສະອາດເນາະແຖວນີ້ເນາະ. ມີແຕ່ຂີ້ຕົມເພີມເລີມັນ. ໂອ້ ໄຫຼໝົດນ້ຳ ຂີ້ຕົມບໍ່ມີເລີຍ ຂີ້ຕົມເນາະ ຢູ່ເທິງນີ້. ຄັກ ລົກໃຫ້ມັນສະອາດ ສະອາດເລີຍເນາະ. ຍາມນີ້ຍາມຝົນກໍງາມ ງາມ ຍາມຝົນກໍ ມັນເປັນຫີນແຮ່ມາຄ້ອມເນາະ. ຄັກແຫຼະ ຫຼາຍຄົນເຂົາກໍຊື້ມາໃສ່ຫີນແຮ່ມາຄ້ອມນີ້. ບັດເຮືອນພໍ່ເຖົ້າ ມັນເກີດເອງ ມັນຢູ່ພູເລີຍເນາະ. ສະອາດງາມຕາ. ໝາພໍ່ເຖົ້າບໍ່ນັ້ນນະ? ໂອ້ ຫວຽດເຫັນນະມັນມັກແລ້ວ ຫວຽດ ຈະຈ່ອຍ ໝາຈະຈ່ອຍແນວຫວຽດມັກແລ້ວ. ເຮົາດີຂະໜາດເລີຍ. ພຸ້ນ ອັນນັ້ນເອີ້ນພູຜາຂະເຍາະເນາະ ອັນນັ້ນເນາະ ພໍ່ເນາະ ແມ່ນບໍ່? ພູຂະເຍາະເນາະ ພູຂະເຍາະ. ຫີນງາມ ຫີນຢູ່ຫັ້ນເນາະ ເຂົາໄປບົດເຮັດເຮືອນເຮັດຊານ. ຈັກບໍລິສັດຫຍັງ ບໍລິສັດອົງດຶກບໍ່? ບໍລິສັດອົງດຶກບໍ່ຢູ່ຫັ້ນນະ? ບໍ່ຮູ້ຈັກເລີຍນະ. ອົງດຶກເນາະ. ອົງດຶກແມ່ນ. ຄືວ່າເຫັນປ້າຍຂຽນ ເຂົາຂຸດເອົາຫີນໃຫ້ຄົນເຮັດເຮືອນເຮັດຊານ ກໍ່ສ້າງ. ຈັກຫຼັງເຮືອນບ້ານນີ້ພວກເຮົາ? 50 60. 50 60. ເປັນພີ່ນ້ອງຊົນເຜົ່າບະລູກັບຜູ້ໄທບໍ່? ໄທເຂົາຢູ່ກາງຫັ້ນ. ຜູ້ໄທຢູ່ແຖວກາງແຖວລຸ່ມຫັ້ນ. ນີ້ລາວເທິງ ທາງກໍລາວເທິງໝົດ. ລາວເທິງ ລາວເທິງ ຫຼືວ່າບະລູເຮົາອ້ອມເລີຍເນາະ. ອ້ອມໃຫ້ຜູ້ໄທຢູ່ທາງກາງ. ພູຄັກເລີຍແຖວນັ້ນເນາະ. ໂຕ ຂຽວກຸບຢູ່ ເບິ່ງແນມໄປແຕ່ພີ້ເດີ ຕົ້ນໄມ້ໃບຫຍ້າ ອຸດົມສົມບູນຂະໜາດ ຫົວພູນະ. ໂອ້ ບັນຍາກາດຄັກເລີຍເນາະ. ຢູ່ເຮືອນຜູ້ດຽວພໍ່ເຖົ້າ. ກະປາງລະເບີດຍັງຢູ່ເນາະພໍ່ເຖົ້າເນາະ. ກະປາງລະເບີດບົມບີຍັງຢູ່ເນາະ. ເຂົາຈະຊື້ເທົ່າໃດນີ້? ສອງອັນ ຍັງສອງອັນນີ້ບໍ່ພໍ່ເຖົ້າ? ນີ້ຮຽນແຫຼະ. ເອົາມາເຮັດການເຈີນໜ້າບ້ານເນາະ. ຝັງໄວ້ຢູ່ນີ້ເລີຍ. ເຈົ້າເພັດຊະຄາດ ກະປາງເພັດຊະຄາດເລີຍນີ້ ຄູ່ໜຶ່ງເນາະ. ຢູ່ທາງໃນມີແຕ່ບົມບີພຸ້ນແຫຼະ. ອັນນີ້ກະກະພຸ້ຍເນາະ ມຸງນີ້ເນາະ ເອົາມາໝູນໃສ່ເນາະພໍ່ເຖົ້າເນາະ. ຄັກເດ້ ໜາຄັກ ກະພຸ້ຍສາມປ່ອງຄັກແນ່. ເຂົາໃສ່ ແຕ່ເກົ່າເຂົາໃສ່ຫຍັງກະພຸ້ຍອັນນີ້ນະພໍ່ເຖົ້າ? ກະພຸ້ຍນີ້ເຂົາໃສ່ຫຍັງແຕ່ເກົ່າອະ? ໃສ່ນ້ຳ. ສະໄໝໃດກະພຸ້ຍນີ້? ບໍ່ ກະພຸ້ຍນີ້ສະໄໝໃດ? ແຕ່ເກົ່າພຸ້ນແຫຼະ. ແຕ່ເກົ່າ ສົງຄາມບໍ່? ສົງຄາມແມ່ນ. ຂອງຫວຽດ ຫຼືຂອງລາວ ຫຼືຂອງອາເມລິກາ? ຂອງອາເມລິກາ. ຂອງອາເມລິກາ. ໂອ້ ມັນໃສ່ຫຍັງ? ຈັກນຳມັນ. ບໍ່ຈັກນຳມັນ. ບັດວິດແລ້ວສົງຄາມ ແລ້ວກໍຖິ້ມຢູ່ແຖວນີ້ເນາະ ຖິ້ມແຖວບ້ານແຖວຫຍັງ. ນັ້ນກໍຂອງ ເກັບເອົາ ຕົວນອນລະງາຂອງອາເມລິກາ. ໃສ່ລະເບີດເນາະ ເອົາໃສ່ຍົນມາບໍ່? ຈັກເອີຍ ນ້ຳມັນເລີຍຍົນນະ. ໃສ່ຍົນເລີຍເນາະ ຖິ້ມພາລົງມາໃສ່ຂີ້ດິນນີ້ເນາະ. ສວນພໍ່ເຖົ້າປູກທາງຫຼັງນະ. ປູກມັນຕົ້ນທາງຫຼັງສວນພໍ່ເຖົ້າ. ທາງນີ້ ຄັກເນາະ ດິນເຂົາ. ຈະຂຶ້ນທາງໃດກໍເຮົາລົງລະທາງຂຶ້ນນະ ເຮົາຈະຂຶ້ນໄປເບິ່ງວິວ ຂຶ້ນໄປຈຸດຊົມວິວ. ເຮົາຈະຂຶ້ນໄປງ່ອຍເບິ່ງວິວກາງບ້ານນະ. ປູກໄວ້ຫັ້ນເລີຍ. ພໍ່ເຖົ້າບໍ່ຈັກຄວາມລາວປານໃດເນາະ. ບໍ່ແຈ້ງປານໃດ. ບໍ່ແຈ້ງປານໃດເນາະ. ຈັກປີແລ້ວພໍ່ເຖົ້າ? ໂອ້ຍ 85 85 ປີແລ້ວ. ໂອ້ ຍືນເນາະ ຍັງແຂງແຮງຢູ່ເນາະ. ແຂງແນວນັ້ນແຫຼະ ໄປບໍ່ໄດ້. ບໍ່ ຂໍໂທດ ຂໍອະນຸຍາດນຳ ຫູພໍ່ເຖົ້າຍານໆເນາະ ແບບຫູພະພຸດທະເຈົ້າເລີຍເນາະ. ຍານໆແບບຫູພະພຸດທະເຈົ້າເດ້ ຄົນອາຍຸຍືນເດ້ແບບນີ້ເດ້. ບໍ່ໄດ້ເນາະ ໄດ້ແຈ້ງເດ້. ແຈ້ງຫູເນາະ. ເທົ່າຕານີ້ມັນຢູ່. ຕາຢາກເສຍເນາະ ຕາຢາກມົວ. ຢາກມົວແລ້ວ. ບໍ່ຈື່ແລ້ວປານໃດ. ນ້ຳກິນເອົາຢູ່ໃສພໍ່ເຖົ້າ? ຄືວ່າເຫັນກະຕຸກຫຼິ້ນສຳລາບຢູ່ ຕຸກນ້ຳກິນບໍ່ນະ? ນ້ຳກິນ. ໂອ້ ໄປຕັກຢູ່ໃສ? ໂອ້ຍ ຫ້ວຍນ້ຳມີພຸ້ນແຫຼະ. ຕັກຢູ່ຫ້ວຍນ້ຳມີ. ໄກບໍ່ໄປນີ້? ປະມານໄດ້ບໍ່ຫຼັກໜຶ່ງ? ຫຼັກປາຍພຸ້ນແຫຼະ. ໂອ້ ໄປທາງນັ້ນບໍ່? ກາງເວັນນີ້ມີຢູ່ບໍ່ຄົນໄປຕັກ? ບໍ່ລະ ຕອນແລງ. ຕອນແລງຄົນໄປຕັກເນາະ. ອາດຈະມາເຈາະນ້ຳບາດານແທ້ນີ້ ບໍ່ແຊບບໍ່? ແຊບບໍ່ຂະໜາດ? ແຊບຢູ່. ມັນບໍ່ໄດ້ມັນນະ. ຂອງພໍ່ເຖົ້າບໍ່ມີເນາະ. ຂອງເຂົາເຮືອນຫຼັງນັ້ນມີເນາະ. ໄຟຟ້າມາຮອດແລ້ວເນາະ. ສັນຍານໂທລະສັບໄດ້ບໍ່ພໍ່ເຖົ້າຢູ່ນີ້? ສັນຍານໂທລະສັບມີບໍ່ຢູ່ນີ້? ໂທໄດ້ບໍ່? ໂທລະສັບໄດ້ບໍ່ຢູ່ນີ້? ບໍ່ໄດ້ ບໍ່ໄດ້. ໂອ້ 4G ຢູ່ນະ. ບໍ່ໄດ້. ໂອ້ ຄືອິນເຕີເນັດດີຢູ່ໄດ໋ພີ່ນ້ອງເອີຍ 4G ຫຼັກ 9. ຕະ ບັນຍາກາດ ລູກຫຼານໄປໃສໝົດພໍ່ເຖົ້າ? ໄປໄຮ່ ໄປໄຮ່ເນາະ. ເຮັດນາບໍ່ພໍ່ເຖົ້າ? ນາເຮັດ ໄຮ່ເຮັດ. ນາກະເຮັດ ນາໄຮ່ກະເຮັດ ເຮັດສອງທາງແລ້ວເນາະ. ສອງທາງ ບໍ່ກຸ້ມກິນ. ຍັງບໍ່ກຸ້ມຢູ່. ຍັງ. ຕຳບໍ່ເຂົ້າຫຼືສີເອົາພໍ່ເຖົ້າ? ຄືເຫັນຄົກ. ຕຳກຣອກກຣອກໂລຍບໍ່? ເອີ ຕຳເວີຍ. ອໍ ຄັນເມື່ອຍແລ້ວໄປຊີ້. ຄັນເມື່ອຍ ເມື່ອຍຕຳແລ້ວໄປຊີ້. ຊີ້ ໄດ້ເງິນແລ້ວໄປຊີ້. ອໍ ໂດຍໆ ຂອບໃຈເດີພໍ່ເຖົ້າ ໄປເບິ່ງ ຂຶ້ນໄປເບິ່ງຊົມວິວກ່ອນ. ເອີ ໄປ ໄປ. ໂດຍ ໂອ້ ປູກດອກໄມ້ເນາະ ຕີນຂະໄດ. ພາທຸກຄົນປີນພູຂຶ້ນໄປເບິ່ງວິວຢູ່ຂ້າງເມືອງເທິງ ສູງເຕີບໄດ໋. ແຖວນັ້ນເຂົາກຳລັງຖາງໃໝ່ໆເນາະ ແຖວນັ້ນ ໜ້າຈະຢາກປູກໄມ້ວິກ ຕາມເບິ່ງ ແຖວນີ້ນີ້ ເຂົານິຍົມກັນປູກໄມ້ວິກເດ້. ຖ້າແມ່ນປູກມັນຕົ້ນນີ້ບໍ່ງາມດອກນີ້ ມັນເປັນດິນ ມີແຕ່ຫີນນີ້ ແຕ່ຫີນແຮ່ນີ້ ຫີນແຮ່ຫຼາຍໆ ປູກມັນຕົ້ນບໍ່ໄດ້ດອກ. ມີແຕ່ປູກໄມ້ວິກແລະໄດ ປູກກະດາດດັບເບິນເອ. ທາງນີ້ກໍເຮັດວິວຄັກຢູ່ເດ້. ໂອ້ ຫຼັງຄາບ້ານ ຫຼັງຄາເຮືອນເນາະ. ໂອ້ ທາງນັ້ນມີແຕ່ສວນໄມ້ວິກ ໄມ້ກະດາດ ດັບເບິນເອເບິດ. ປີນຂຶ້ນໄປເລື້ອຍໆ ຍັງທັນໄດ້ສຸດເດ້ນີ້ ຍັງທັນໄດ້ສູງຄັກ. ຢູ່ບົນຮົ່ມນີ້ເນາະ ຢູ່ຮົ່ມກອມເມໂດນີ້ ເຂົາລ້ອມຮົ້ວລ້ອມອັນນັ້ນມັນເລີຍໄດ໋ນີ້. ລວດໜາມໝາກຈັບຂ້າງໃນ. ໂອ້ ຄັກໆໆໆ ບ່ອນນີ້ກະໄດ້ເລີ່ມຢູ່. ບ້ານຫຼັງນັ້ນ ຫຼັງບັກໃຫຍ່ເນາະ ຕັ້ງຢູ່ຟາກນັ້ນ. ຄັນຍາມຝົນແຮ່ງຊິງາມເດ້. ຖ່າຍຮູບຈັກບາດ. ບ້ານຍາວໄປຕາມພຸ້ນເລີຍເດ້. ເສັ້ນທາງໄປແບບນັ້ນນະ ມີເສັ້ນທາງເລກທີ 28A ແລ່ນຜ່າໃຈກາງຂອງໝູ່ບ້ານເລີຍ ແລ່ນໄປພຸ້ນ ອ້ອມຫົວພູໄປພຸ້ນເລີຍ ລົງຮອດເຊໂປນ ໄປຮອດບ້ານນາບໍ່ ແລ້ວກະລ້ຽວຂວາ ແລ່ນໄປໃສ່ເມືອງສະຫວັນນະເຂດ. ຄັນລ້ຽວຊ້າຍແລ່ນຂຶ້ນພຸ້ນກະຊາຍແດນຫວຽດນາມ ປະມານ 50-60 ກິໂລແມັດ 70 ກິໂລແມັດແຕ່ນີ້ໄປ. ແກະງິ້ວ ຄອດຕອນ ນີ້ ພາສາອັງກິດເອີ້ນຄອດຕອນເນາະ. ຍັງຊຸ່ມໆຢູ່ເນາະ. ຄັນມັນແຫ້ງແລ້ວ ຜົງກຸ້ນໆແລ້ວແມ່ນບໍ່? ເຮົາແກະນະ ມັນເຮົາໃນຕາ ເຮົາໃນດັງມັນ. ເອີ ເຮົາຕາເຮົາໄດ້ດັງໂລດເນາະ. ແກະແບບນີ້ມັນສະບາຍ ສະເຫຼົ່າໜ້ອຍມັນອອກພ້ອມເດ້. ໃນມັນກໍອອກງ່າຍເນາະ. ນີ້ໃນມັນກອງກະໂພນຢູ່ລຸ່ມເວີຍ. ໂຕນີ້ອັນນັ້ນບໍ່ນີ້? ຕັ້ງ ຕັ້ງຫັ້ນ ເອົາມາປະຍຸກເອົາເນາະ. ແມ່ນບໍ່ເລີຍເນາະ ແຕ່ລະກະເປົາເນີ້ຍ. ປາໂທ້ ເອົາມາແຕ່ນາບໍ່ເນີ້ຍ? ປູກແຕ່ນາ. ເສື້ອງິ້ວ ເອົາໄວ້ຍັດເສື້ອຍັດໝອນ. ຍັດເສື້ອນອນ ຍັດໝອນ. ໄວ້ແຕ່ງລູກໃພ້ລູກເຂີຍບໍ່? ແຕ່ງໃຫ້ລູກເຂີຍ. ໄປທາງໃດໝົດ? ມີສະໝ້ອຍຢູ່ໃນເຮືອນ. ໄປນາ. ເອົ້າ ໄປເຮັດຫຍັງຢູ່ນາຍາມນີ້? ເຮັດສວນ. ເຮັດສວນຢູ່ນາ. ເອີ ເອີ ລູກຊາຍລູກສາວໄປນາໝົດເນາະ. ລູກສາວໄປໂຮງຮຽນ ລູກສາວໄປໂຮງຮຽນ. ລູກສາວໄປໂຮງຮຽນ. ລູກຊາຍໄປໂຮງຮຽນ ຢູ່ໜຶ່ງອອກນາ. ໄດ້ປະມານ 25 ກິໂລ 30 ກິໂລເນາະ ເຕັມກະເປົານີ້ ໜັກເຕີບ. ກຳມະວິທີແບບແຕ່ເກົ່າແຕ່ກີ້ແລ້ວນີ້ ຕັ້ງແຕ່ປູ່ຍ່າຕາຍາຍເນາະ. ເຮົາເຄີຍພາເຮັດ. ຫຼັງຈາກນີ້ແລ້ວເຮົາໄປຕາກແມ່ນບໍ່? ຕາກມັນແຫ້ງແມ່ນບໍ່? ແມ່ນແຫຼະ. ນີ້ເອົາເສື້ອມຸງຫັ້ນນີ້ ຕາກຢູ່. ອໍ ຕາກໃສ່ມຸງຫັ້ນ. ເອີ ແລ້ວມັນໂພງເອົາໃສ່ກະເປົາ. ເອົາໃສ່ມຸງຫັ້ນ ຫຼັງຈາກມັນແຫ້ງແລ້ວເອົາມາໃສ່ກະເປົາໄວ້. ຍັດເສື້ອນອນ ໝອນສາດເນາະ. ສາດບໍ່ໄດ້ຍັດ ຍັດແຕ່ເສື້ອນອນກັບໝອນ. ຜ້າຫົ່ມເນາະ. ຜ້າຫົ່ມກໍບໍ່ໄດ້ຍັດ ສ່ວນຫຼາຍຜ້າຫົ່ມເຂົາເອົາອັນນັ້ນ. ເອົາຫຍັງ? ເອົາຝ້າຍບໍ່? ຝ້າຍ. ໄດ້ຮອດວົງ. ໂອ້ ໂຕນີ້ນີ້ໄດ້ຫຼາຍກິນກໍໄດ້ນີ້ເນາະ. ຈັກແຫຼະ ບໍ່ເຄີຍກິນ. ຄັນຊິດເບັດນີ້ ໂອ້ ປາມັກຂະໜາດເດ້ນີ້. ຕົວອ່ອນ ດ້ວງ ດ້ວງງິ້ວ ດ້ວງງິ້ວ ຖ້າມັນເຫົ່າກົກມັນພັດຕ່າງນີ້ໄດ້ ຕົວໜຶ່ງນີ້ໄດ້ແຊບໄດ້ ຖ້າມັນເຫົ່າກົກມັນ ຕ່າງປະເທດເຂົາຈັດຢູ່ໃນຄອດຕອນ ຈັດຢູ່ໃນຝ້າຍແລ້ວນີ້. ແຕ່ສະໄໝປູ່ຍ່າຕານາຍເຂົາເອົານີ້ແຫຼະຍັດໝອນ ຍັດໝອນເສື່ອນອນ ຫຼາຍຕາໄວ້ທາງໜ້າພຸ້ນ ສອງສາມມື້ແຫ້ງບໍ່? ເອີ ສອງສາມມື້ ຂອບໃຈຫຼາຍໆ ໄປກ່ອນ. ເອີ ໂຊກດີ. ສະບາຍດີເດີແມ່ເດີ ສະບາຍດີ. ໂດຍ ສະບາຍດີ ລູກກໍເຂັ້ມແຂງ ໂດຍ ແຂງ ສຸຂະພາບແຂງແຮງ ສັກຂີປີໃໝ່ລູກເອີຍ. ໂດຍ. ເອີ ກໍເໝືອນກັນ ເຄີຍຊິຮອດປີໃໝ່ແລ້ວເນາະ. ເອີ ເຄີຍຊິຮອດປີໃໝ່ແລ້ວ ໃຫ້ລູກເຂັ້ມແຂງ ຢູ່ດີມີແຮງ. ໂດຍ. ໄປສົງພະຢູ່ບໍ່ປີນີ້? ແມ່ບໍ່ໄດ້ເຄີຍໄປລູກເອີຍ. ບໍ່ໄດ້ເຄີຍໄປເນາະ. ບໍ່ ບໍ່ໄດ້ເຄີຍໄປ. ມັນໄກເນາະ. ເອີ ໄປບໍ່ໄດ້ ຂີ່ລົດບໍ່ໄດ້ ແມ່ເມົາ ເມົາ ແມ່ເມົາລົດ. ເອີ ຂີ່ລົດແລ້ວເມົາລົດເນາະ. ຂີ່ລົດບໍ່ໄດ້ ແມ່ເມົາລົດ. ຟັນໄມ້ເຮັດຟືນ. ເອີ ຟັນເຮັດຟືນ. ອັນນີ້ໄມ້ຫຍັງແມ່ນີ້? ນີ້ໄມ້ຢາງໂບງອັນນີ້. ເອີ ໄມ້ຢາງໂບງລະໄມ້ແຕ້ ເອີ ນີ້ໄມ້ແຕ້ນີ້. ໂອ້ ໄມ້ແຕ້ດັງໄຟຄືຊິຄັກເນາະ. ເອີ ໄມ້ນີ້ເຮັດເຮືອນງາມແທ້ເດ້ ໄມ້ນີ້ໃດ ຄັນມັນເປັນແກ່ນເນາະ. ນັ້ນວ່າຄັນມັນເປັນແກ່ນ ມັນມີເປັນແກ່ນ. ອັນ ເປັນແກ່ນໄມ້ແຕ້ນີ້. ເຮືອນແມ່ຕັ້ງຢູ່ຫຼັງໝູ່ແລ້ວ ຕີນພູນີ້ຄັກເລີຍເນາະ. ເອີ ແຖວນີ້ມີແຕ່ຮົ່ມໝົດແຖວນີ້ນະ. ເອີ ມີແຕ່ຮົ່ມເຢັນໝົດ. ເບິ່ງກົກໝາກມີ ກົກນັ້ນກໍສູງສູ່ຊາງຫຼັງເນາະ. ມັນກໍສູງແລ້ວໝູ່ງ່ຳມັນເນາະ. ເອີ ມັນກໍງ່ຳ ເດ້ ໝາກມ່ວງກໍເປັນໝາກແຫຼະ ມັນງ່ຳດຽວມັນກໍສູງ. ຄາໂຮນີ້ບໍ່? ອັນພຸ້ນໄດ້ ພຸ້ນໄປພຸ້ນໝົດແຫຼະ. ຍ່າງໄປທາງເທິງນີ້ເນາະ. ເອີ ແມ່ນໄປໝົດແຫຼະ ຕົວນັ້ນຂຶ້ນໄປໂຕທາງນັ້ນກໍແມ່ນ. ອໍ ເຮັດນາບໍ່ແມ່? ເຮັດນາ. ອໍ ໄດ້ຫຼາຍເຕີບບໍ່ປີນີ້? ກໍພໍໄດ້ກິນ. ພໍໄດ້ກິນເນາະ. ເອີ ພໍໄດ້ກິນ. ແຖວນີ້ເຂົ້າຈະງາມເດ້ແຖວນີ້ເດ້. ເອີ ກໍຜູ້ງາມກໍງາມ ຜູ້ບໍ່ງາມກໍບໍ່ງາມ. ໂດຍ ຜູ້ງາມກໍງາມ ຜູ້ບໍ່ງາມກໍບໍ່ງາມເນາະ. ເອີ ຜູ້ງາມກໍງາມ ຜູ້ບໍ່ງາມກໍບໍ່ງາມ. ໂດຍ ໂຮງຮຽນນີ້ໄປຮຽນຢູ່ໃສເລີແມ່? ໂຮງຮຽນເຂົາ ເຮົາຢູ່ໂຮງຮຽນອັນນັ້ນນະ ປ.2 ປ.3 ອັນ ປ.3 ມາ ປ.1 ປ.2 ຢູ່ບ້ານນີ້. ປ.1 ປ.2 ຢູ່ບ້ານນີ້ເນາະ. ເອີ ຫ້ອງເກມມັນນະ ເຂົາວ່າຫ້ອງເກມມັນນະ. ແມ່ບໍ່ຮູ້ຈັກ. ປ.3 ປ.4 ໄປລະໄປຮຽນຢູ່ພາຂະເຍາະບໍ່? ເອີ ປ.3 ປ.4 ໄປຢູ່ພາຂະເຍາະ ປ.4 ໄປຢູ່ທາງແບງພຸ້ນ ມ.1 ມ.2 ອະ. ອໍ ໄປບ້ານແກ້ງຫຼົງນີ້ເດ້. ບັດນີ້ອັນສຸກສາລາເດ້ແມ່ ໄປເຮົາຊິເລີ? ສຸກສາລາກໍໄປເຂດແກ້ງຫຼົງນີ້ ບ້ານແກ້ງຫຼົງ ໄປນານີ້. ແກ້ງຫຼົງນີ້ກໍປະມານ 3 ຫຼັກເນາະ ໄປນີ້ເນາະ ແກ້ງຫຼົງເນາະ. ເອີ 3 ຫຼັກ 4 ຫຼັກ ປານນີ້ແຫຼະ. 3 ຫຼັກ 4 ຫຼັກ. ວັດເຮົາບໍ່ມີເດ້ ວັດແຖວນີ້ເນາະ. ບ້ານເຮົາບໍ່ມີ ຕົກໄປພຸ້ນ ວັດສຸກົງໄປພຸ້ນ ເຂົ້າວິລະພຸ້ນ. ວັດສຸກົງພຸ້ນ ເຂົາຈະໃສ່ບາດໄປໃສ່ຢູ່ພຸ້ນເນາະ. ເອີ ຜູ້ໃດໄປເຊີຢູ່ສຸກົງພຸ້ນແຫຼະ ຫຼືວ່າວັດບ້ານບຸງຄຳຢູ່ໃນເມືອງພຸ້ນ. ບຸງຄຳຢູ່ເມືອງພຸ້ນ. ແມ່ກໍນັບຖືສາສະໜາພຸດຢູ່ບໍ່? ກະນັບຖື. ຖືທຳເນາະ ສ່ວນຫຼາຍແຖວນີ້ເນາະ. ເອີ ແມ່ຖືທຳ. ຖືທຳເອົາ. ເອີ ຖືທຳເອົາ. ໂດຍ ໂດຍ. ເອົາ ຂອບໃຈເດີແມ່ເດີ. ໂດຍ ໄປເລາະຫຼິ້ນອີກກ່ອນ. ໂດຍ ຂອບໃຈ. ນ້ຳນີ້ຢາກອຶດເດ້ ແຖວນີ້ເດ້ ເຈາະບໍ່ບາດານນີ້ ບ່ອນໄດ້ບ່ອນບໍ່ໄດ້ເດ້ທຸກຄົນເອີຍ. ສ່ວນຫຼາຍເຂົາຂຸດນ້ຳສ້າງເອົາ ຂຸດ ຢູ່ຈຸດນີ້ມີຮ້ານສ້ອມແປງລົດຈັກລົດມໍເຕີໄຊເດ້ພີ່ນ້ອງເອີຍ. ເສັ້ນທາງໝາຍເລກທີ 28A ຫຼືວ່າ 28R ໃນພາສາຝຣັ່ງເສດເດ້. ສ້ອມແປງລົດຈັກເຄື່ອງອາໄຫຼ່ຕ່າງໆ ໃຜເດີນທາງມາທາງນີ້ ຢາງຮົ່ວຢາງຫຍັງ ມາແວະຮ້ານເພິ່ນເລີຍນີ້ ມີນ້ຳມັນເຄື່ອງ ນ້ຳມັນຫຍັງ ປ່ຽນລີ້ນ ປ່ຽນຫຍັງ ປ່ຽນນ້ຳມັນເຄື່ອງກໍໄດ້ ເຕີມລົມ ເຊັກທຸກສະພາບ ລົດຈັກ ລົດມໍໄຊ ຢາງລົດໃຫຍ່ຮົ່ວກໍຈອດຢູ່ບໍ່? ເອີ ຢາງລົດໃຫຍ່ກໍຮັບເພິ່ນວ່າ. ນີ້ ຢາສູບກໍມີ ນີ້ ມີຮອດປ້ຳນ້ຳມັນນີ້ ນ້ຳມັນປ້ຳຫຼອດກໍມີ. ຊອນບໍ່? ເອົາໄລຊອນຫາພື້ນມານຳເນາະ. ໄດ້ບໍ່? ໄດ້ ໄດ້ພຸ້ນແຫຼະນະ ຄູຫອຍ. ໂອ້ຍ ວິດີໂອນີ້ສິ້ນສຸດສ່ຳນີ້ແຫຼະພີ່ນ້ອງເອີຍ ເຈີກັນຄລິບຖັດໄປເນາະ. ຄລິບນີ້ຕ້ອງຂໍຂອບອົກຂອບໃຈສຳລັບຜູ້ທີ່ເຂົ້າມາຕິດຕາມຮັບຊົມ, ກົດໄລ, ກົດຕິດຕາມ, ກົດຄອມເມັນ ແລະກະທີ່ສຳຄັນ ບໍ່ຂ້າມໂຄສະນາໃຫ້ບ່າວລັດເນາະ ເພື່ອໃຫ້ບ່າວລັດໄດ້ມີນ້ຳມັນລົດເດີນທາງເຮັດຄລິບດີໆ ໃຫ້ທຸກຄົນໄດ້ຮັບຊົມນຳກັນ. ຕິດຕາມຕອນຕໍ່ໄປ. ຕອນນີ້ລາທຸກຄົນໄປກ່ອນ. ສະບາຍດີ.